ກຣີນແລນ ເຊິ່ງປົກຄຸມໄປດ້ວຍຫິມະ ແລະ ຖືກພາຍຸຫິມະພັດຖະຫຼົ່ມ, ກຳລັງປະເຊີນກັບລະດູໜາວຂອງອາກຕິກ, ແຕ່ສາຍຕາຂອງຄົນທົ່ວໂລກຍັງກຳລັງເບິ່ງມາທີ່ເກາະຫ່າງໄກແຫ່ງນີ້. ທ່ານ ໂດນັລ ທຣຳ ຈູເນຍ ລູກຊາຍຂອງປະທານາທິບໍດີສະຫະລັດ ຫາກໍບິນໄປເຖິງນຸກ ນະຄອນຫຼວງ ເຊິ່ງເປັນແຫ່ງທີ່ມີສະເໜ່, ແຕ່ສະພາບອາກາດທີ່ບໍ່ເພິ່ງປາດຖະໜາ ເຊິ່ງກິນເວລາພຽງບໍ່ພໍເທົ່າໃດຊົ່ວໂມງ. ປະທານາທິບໍດີ ໂດນັລ ທຣຳ ກ່າວຊ້ຳອີກທີ່ຫ້ອງການໂອວັນຂອງທຳນຽບຂາວ ບໍ່ພໍເທົ່າໃດຊົ່ວໂມງ ຫຼັງຈາກເຂົ້າຮັບຕຳແໜ່ງປະທານາທິບໍດີວ່າ ສະຫະລັດຈຳເປັນຕ້ອງຍຶດຄອງກຣີນແລນຈາກເດນມາກ. ປະທານາທິບໍດີ ໂດນັລ ທຣຳ ກ່າວວ່າ ລູກຊາຍ ແລະ ຕົວແທນຂອງຂ້ອຍໄປບ່ອນນັ້ນເມື່ອສອງອາທິດກ່ອນ ແລະ ພວກເຂົາມັກພວກເຮົາ, ດັ່ງນັ້ນເຮົາຈະເບິ່ງວ່າຈະເກີດຫຍັງຂຶ້ນ. ແຕ່ກຣີນແລນມີຄວາມຈຳເປັນ ບໍ່ແມ່ນສຳລັບເຮົາ, ມັນຈຳເປັນສຳລັບຄວາມໝັ້ນຄົງລະຫວ່າງປະເທດ. ກຣີນແລນເປັນສ່ວນໜຶ່ງຂອງເດນມາກ, ແຕ່ປະຊາກອນ 57,000 ຄົນຂອງເກາະນີ້ໄດ້ຮັບອຳນາດການປົກຄອງຕົນເອງໃນລະດັບສູງ. ລັດຖະບານກຣີນແລນມີຂໍ້ຄວາມທີ່ລຽບງ່າຍສຳລັບໂລກ. ນາຈາ ນາທານຽລເຊັນ Greenland Government Minister. ທ່ານ ທຣຳ ປະຕິເສດທີ່ຈະຕັດຄວາມເປັນໄປໄດ້ທີ່ຈະໃຊ້ການບີບບັງຄັບທາງເສດຖະກິດ ຫຼື ການທະຫານເພື່ອຍຶດຄອງກຣີນແລນ. ຄຳເວົ້າຂອງທ່ານ ທຣຳ ເຮັດໃຫ້ພັນທະມິດໃນຢູໂຣບຕົກໃຈ, ແຕ່ກຣີນແລນເຫັນຈຸດທີ່ຄ້າຍຄືກັນໃນບາງຢ່າງກັບວໍຊິງຕັນ. ທ່ານນາງ ນາຈາ ນາທານິນເຊັນ ກ່າວອີກວ່າ ຫາກທ່ານຕັດຜ່ານຄຳເວົ້າອອກໄປ, ຂ້ອຍຈະໄດ້ຍິນຂໍ້ຄວາມສອງຂໍ້ຈາກສະຫະລັດ. ຂໍ້ຄວາມໜຶ່ງຄືຕ້ອງພິຈາລະນາເຖິງດ້ານຄວາມໝັ້ນຄົງແຫ່ງຊາດ ແລະ ເຮົາຂ້ອນຂ້າງເຫັນດີກັບຈຸດນັ້ນຂອງສະຫະລັດ. ໃນປະເດັນນັ້ນ ເຮົາພະຍາຍາມສະໜັບສະໜູນເລື່ອງນີ້ມາແລ້ວຫຼາຍປີ ແລະ ອີກທັດສະນະໜຶ່ງຄື ແລະ ຂໍ້ຄວາມອີກຂໍ້ໜຶ່ງ ຂ້ອຍໄດ້ຍິນ ເຮົາຕ້ອງການມີສ່ວນຮ່ວມຫຼາຍຂຶ້ນໃນພາກສ່ວນແຮ່ທາດຂອງກຣີນແລນຢ່າງແທ້ຈິງ ແລະ ເຈົ້າກໍຮູ້ ນັ້ນເປັນການເຂົ້າມາແບບໂອຫັງທີ່ປະຕູກໍເປີດຢູ່ແລ້ວ. ກຣີນແລນຈະຈັດການເລືອກຕັ້ງຊ້າທີ່ສຸດໃນເດືອນເມສາ. ລັດຖະບານຕ້ອງການໃຫ້ມີການລົງປະຊາມະຕິພ້ອມກັນກ່ຽວກັບການເປັນເອກະລາດຢ່າງເຕັມທີ່ຈາກເດນມາກ, ຫຼັງຈາກເດນມາກຄວບຄຸມມາຫຼາຍສະຕະວັດ. ລົມແຫ່ງການປ່ຽນແປງທາງການເມືອງໃນກຣີນແລນກໍແຮງຂຶ້ນເລື້ອຍໆ. ອານັກ ນິວເຊັນ ບັນນາທິການຝ່າຍຄວາມຄິດຄວາມເຫັນຂອງໜັງສືພິມ ເຊີມິເຊັກ ກ່າວເປັນພາສາກຣີນແລນວ່າ, ດຽວນີ້ມັນມີຄວາມສຳຄັນຫຼາຍກວ່າຄວາມສຳພັນທີ່ສັບສົນລະຫວ່າງເດນມາກ ແລະ ກຣີນແລນ. ທັນໃດນັ້ນ ທ່ານ ທຣຳ ຈູເນຍ ກໍມາບ່ອນນີ້ ແລະ ທຸກຢ່າງກໍລະເບີດຂຶ້ນ. ຜູ້ຄົນຈຳນວນໜ້ອຍທີ່ມີຄວາມສຸກຢ່າງແທ້ຈິງທີ່ທ່ານ ທຣຳ ຈູເນຍ ມາກຣີນແລນ ແລະ ຜູ້ຄົນຈຳນວນໜ້ອຍທີ່ບໍ່ພໍໃຈລາວມາບ່ອນນີ້. ຄວາມຮູ້ສຶກທະວີຄູນຂຶ້ນຈາກສື່ສັງຄົມອອນລາຍ. ຜູ້ມີອິດທິພົນທາງຢູທູບກໍໄດ້ມາກຣີນແລນເຊັ່ນກັນ, ແຈກເງິນໂດລາສະຫະລັດ ແລະ ໝວກເບສບອລ ທີ່ມີຂໍ້ຄວາມວ່າ ເຮັດໃຫ້ກຣີນແລນຍິ່ງໃຫຍ່ຂຶ້ນມາອີກຄັ້ງ. ບໍ່ແມ່ນທັງໝົດ. ເບິ່ງຂໍ້ຄວາມທີ່ໄດ້ຮັບອະນຸຍາດຈາກຕິກຕັອກ /@nextboy ຂຽນວ່າ ຍິນດີຕ້ອນຮັບຄວາມສົນໃຈຈາກຊາວກຣີນແລນ. ເບິ່ງຄືວ່າຈະແບ່ງແຍກກັນກ່ຽວກັບການແຊກແຊງຂອງທ່ານ ທຣຳ. ອາກາ ໂກຣໂວນ ຊາວນຸກ ກ່າວເປັນພາສາເດນມາກວ່າ ຕອນນີ້ກຣີນແລນໄດ້ຮັບຄວາມສົນໃຈຈາກທົ່ວໂລກ. ເປັນເລື່ອງທີ່ດີແທ້ໆ ແລະ ເຖິງເວລາແລ້ວທີ່ກຣີນແລນຈະໄດ້ຮັບຄວາມສົນໃຈຫຼາຍຂຶ້ນ. ຄວາມສົນໃຈດັ່ງກ່າວນີ້ເບິ່ງຄືວ່າຈະຍັງດຳເນີນຕໍ່ໄປ. ຂະນະນີ້ສາຍຕາຂອງຄົນທົ່ວໂລກເລັງໄປທີ່ກຣີນແລນ, ແຕ່ເມື່ອການຖົກຖຽງກັນກ່ຽວກັບອະນາຄົດຂອງເກາະນີ້ທະວີຄວາມຮຸນແຮງຂຶ້ນ, ປະຊາຊົນໃນເກາະບອກວ່າພວກເຂົາເທົ່ານັ້ນທີ່ຄວນຕັດສິນໃຈອະນາຄົດຂອງຕົນເອງ. ສອນຫ່ວງ ວີໂອເອ.